ສະບາຍດີພີ່ນ້ອງ ຍາມແລງໆ ລອບຄ່ຳ. ສະບາຍດີນະນ້ອງດາວ. ມາເດີບາດນີ້ ຈັດອໍເດີໄດ້ບາດນີ້ໄດ໋ ຈັດອໍເດີໄດ້ບາດນີ້ໄດ໋. ກິນກ່ອນໂລດ. ສະບາຍດີພີ່ນ້ອງ ກິນເຂົ້າ. ບ່າວເຕ້ມາພໍດີ ພໍດີເລີຍ. ເຂົ້າແຮງເລີຍ. ມືເຈົ້ານະເຮີ້ຍ. ຄືສີໄປລ້າງຮຽບຮ້ອຍແລ້ວ. ລ້າງແລ້ວບໍ່? ເອີ ລ້າງແລ້ວ. ເປັນໄງ? ສາວແຂກມາແລ້ວ. ນີ້ ທາງມັນບໍ່ຢາກສຸກເນາະ. ນ້ອງທອງນີ້ສວຍຂຶ້ນທຸກວັນທຸກວັນເດີຊຸມເຈົ້າເດີ. ນ້ອງສາວທອງ ທຸຈ້າ ເລັວໆ. ເອີ ທຸຈ້າ. ຍ່າງແລ້ວ ຍ່າງແລ້ວ. ດູດລະໄດ໋ ດູດລະໄດ໋ຫວາ. ດູດແລ້ວບໍ່ສຸກ? ປາໂຕ ເດັກໆ ປາໂຕ ໄດ້ກິນແລ້ວເດີພີ່ນ້ອງເດີ. ສະບາຍດີ. ຂອບມົກຂອບໃຈຄືກັນເດີ ທາງນີ້ກໍໄດ້. ອໍ ອໍໂຕ້ ອໍ ຍ່າງໃສ່ ຍ່າງໃສ່ ໂຕປີດ. ເຂົ້າໃຈ ເຂົ້າໃຈ ເຂົ້າໃຈ. ຂອບໃຈເທື່ອລະຄົນເດີ ຢ່າເວົ້າສວນກັນ. ຂອບຄຸນຜູ້ໃຫຍ່ໃຈດີທີ່ອຸດໜູນສາວອ້ນນ້ອຍ ອຸດໜູນແມ່ນ້ອຍ ສູ່ກິນນະຈ້າ. ມີຂະໜົມເລ ມີ ຫຼາຍຢ່າງ ຈ້າ ມີຫຼາຍຢ່າງເລີຍພີ່ນ້ອງເອີຍ. ຂອບມົກຂອບໃຈຫຼາຍ ຂໍໃຫ້ລ່ຳລວຍເງິນທອງ ເຮັງໆ ປັງໆ. ເຕ້ມາ ເຮົາກໍມາເນາະ. ນ້ອງດາວ ເວົ້າໄດ້ໄໝ? ກໍເວົ້າແຫຼະ ເວົ້າຄືນ້ອງທອງເວົ້ານະ. ເອົາ ຂອບຄຸນເພິ່ນຫຼາຍໆເດີ ຂອບຄຸນ ຫຼາຍໆເດີ. ເອົາ ບອນ ເອົາລູກ ເອົາ ຂອບໃຈ. ແມ່ນ້ອງບອນ ແມ່ເຖົ້ານ້ອຍລະວ່າ. ເອີ ພໍແລ້ວ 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 ພໍແລ້ວ. ເອົາ ກິນ ກິນລູກ ເອົາ ເອົາ ກິນ ເອົາ ຕໍ່ ຂອບຄຸນຕູ້ຍ່າ. ຕູ້ກ່ອນ ຕູ້ ຕູ້ ບອຍ ບອຍ ຕູ້ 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 ຕູ້ກ່ອນ ຕູ້ກ່ອນ ຕູ້. ໂອ້ ຍາກ. ມາ ມາ ກ້ອຍເດີຈ້າ. ພໍເດັກໆ ວັນນີ້ຫາ ລາບປາກຂະໜາດເລີຍ ເດັກໆ ກໍໄດ້ເດີ. ລູກຊີ້ນໄສ້ກອກພໍ່ເຖົ້າວັນ ເພິ່ນບອກວ່າ ຖ້າວ່າມັນເຫຼືອກໍຄືແບ່ງກັນເມືອກິນ ເພິ່ນວ່າເນາະ ເພິ່ນບອກເຮົາ. ນາ ຊິມກັນອີກ ນາງດາວກັບນ້ອງບອນຊິມກັນອີກ. ຊິມກັນແລ້ວວ່າເຫຼືອນີ້ເຮົາປັນກັນເມືອກິນເນາະ ເພິ່ນວ່າແຫຼະ. ອ້າວ ນີ້ແຫຼະ ນີ້ແມ່ນບໍ່ນີ້? ເອີ ຖ່າຍໃກ້ໆ ຖ່າຍງາມໆ ໃຫ້ມັນເຫັນງາມໆ ລາວວ່າ. ພໍ່ເຖົ້າວັນນ້ອຍກວ່າໝູ່ເດີພີ່ນ້ອງ ພໍ່ເຖົ້າວັນນ້ອຍກວ່າໝູ່. ໄດ້ບໍ່? ໄດ້ແລ້ວ. ເອີ ໄດ້ ໄດ້. ເລືອກບໍ່ຖືກເລີຍເນາະ ອາຫານຫຼາຍ. ຮະ? ເລືອກບໍ່ຖືກເລີຍວ່າອາຫານຫຼາຍ. ເລືອກບໍ່ຖືກເລີຍ ອາຫານຫຼາຍ. ອາຫານຫຼາຍໂພດ ເລືອກບໍ່ຖືກເລີຍ ເຫັນວ່າ. ໄກ່ສອງ ສອງ ໃຫ້ລູກນັ້ນເຫຼືອຫຼາຍຢູ່ນັ້ນນະ ແລ້ວເຂົາເຈົ້າຂໍຊື້ເນາະ ເຂົາຫິວເຂົ້າແຮງ ເຮົາກໍເລີຍເຫຼືອແຕ່ສ່ຳນີ້ເດີ ໃຫ້ລູກເດີ ເອື້ອຍເດີ. ເຮົານີ້ແຫຼະຂາຍ. ເອີ ຂາຍໃຫ້ເຂົາ ເຂົາຫິວເຂົ້າ ອີ່ຕົນເຂົາຫິວເຂົ້າເນາະ. ເຮົາເຫຼືອສ່ຳໃດເຮົາຈັ່ງວ່າກັນເນາະ. ແລ້ວເຮົາກໍຈັດເອົາເຂົ້າຕົ້ມຂະໜົມມາເພີ່ມເອົາ. ແມ່ນໆໆ ເອົາເຂົ້າຕົ້ມຂະໜົມຂອງເດັກໆ ພີ່ນ້ອງເອີຍ ນ້ຳກິນ. ແຈ່ວບໍ່ມີບໍ່ ແຈ່ວເກືອ? ເອີ ໄປເອົາມານະກ່ອນນະ. ທອງໄປເອົາ ທອງ ເອົາມາໄປຫຼາຍ. ກິນ ກິນ ກິນ. ປ້າ ອໍໂຕ້ບຸກໃສ່ ບຸກໃສ່ ອໍໂຕ້ ແທ້ນີ້ ຂະໜົມເດ້ ອໍໂຕ້ກະ ປ້າ ເລືອກເອົາແຕ່ຂະໜົມເລ. ເອີ ຫົວໝໍ ໝໍ ເອີ ເຮັດລູກໂນໂນ. ເພິ່ນກໍຮູ້ຈັກຂະໜົມແຊບ ຂະໜົມບໍ່ແຊບໄດ໋ ເພິ່ນກໍໄດ້. ແມ່ນບໍ່? ແມ່ນບໍ່? ໄປເທື່ອຊ່ອງຂ້ອຍລືມຫົວແທ້ ສຽນໄປສຽນມາ ແມ່ນ້ອຍ ພີ່ນ້ອງເອີຍ. ກ້ອງມັນບໍ່ຊັດເດີພີ່ນ້ອງເນາະ ເພາະວ່າມັນມືດ ມັນມືດ ເຮົາເລີຍຖ່າຍແບບນີ້ເອົາເດີພີ່ນ້ອງຈ້າ ທຸກໆຄົນ. ກະຢາກຈົກເອົາເດີ ທາງຫຼັງ ມັນບັງໜ້າແມ່ເນາະ. ມັນຢາກຄ້າງໂທລະສັບ ກິນອ້ອມບາງແລງນີ້ກະໂດ ອີ່ມຢູ່ ອີ່ມອ້ອມມາແລ້ວຂ້ອຍກະໄດ້ ຖ້າເຕະໆເນາະເຮີ້ຍ ມັນກະເດິກ ແລ້ວກະຫິວເຂົ້າເນາະ ຄົນເຮົາກະເນາະ ເລີຍລຸຍອ້ອມແລ້ວພີ່ນ້ອງເອີຍ. ຍາມໃດກະບໍ່ໄດ້ກິນຮ່ວມໝູ່ ວ່າຍາມໃດກະບໍ່ໄດ້ກິນຮ່ວມໝູ່ເພິ່ນນີ້ວ່າ ມີມື້ນີ້ນະໄດ້ກິນຮ່ວມໝູ່. ແມ່ນແຫຼະ ລາວເລີກວຽກມາກະເດີກເລີຍເດ້ ແຊບໆ ໄປກິນຮ່ວມໝູ່ ເອົາກິນເດັກໆ ກິນ. ເຫັນອັນ ຄືວ່າ ເຂົ້າໄປເບິ່ງໂລດພີ່ນ້ອງ ມັກຊ່ອງໃດໄປເບິ່ງຊ່ອງນັ້ນພີ່ນ້ອງ. ເບິ່ງບໍ່ໄດ້ ມັກຊ່ອງແມ່ນ້ອຍກະເບິ່ງຊ່ອງແມ່ນ້ອຍ ເບິ່ງຊ່ອງແມ່ນ້ອຍກະຢ່າລືມຊ່ອງອ້ນນ້ອຍ ເບິ່ງຊ່ອງອ້ນນ້ອຍກະຢ່າລືມຊ່ອງແມ່ນ້ອຍ. ຮຽກພໍ່ ພໍ່ວ່າໂນໆ ກິນເດ້. ອີ່ມແລ້ວບໍ່? ເປັນຫຍັງບໍ່ຄຽດບໍ່? ໂອ້ ຄາດໄປແລ້ວ. ມາ ມາ ມາ. ໂອ້ ຄຽດບໍ່ນະ? ໝົດມື້ມັນບໍ່ໄດ້ກິນ. ມາ ມາເດີ ກິນໜ້ອຍໜຶ່ງ. ຂະໜົມເລ່ໝົດເລີຍເນາະ ໄປກະລຸຍເປັນຂະໜົມເລ່. ເພາະວ່າຢາກຮູ້ນະ ຜູ້ເຖົ້າກະຢາກເນາະ ຜູ້ເຖົ້າກະຢາກຢູ່ເວີຍ. ເອົາ ກິນໄປແລ້ວກັນບໍ່ຢາກ. ມາ ມາ ມາ. ມັນໄດ້ນ້ອຍອັນໃດ 200 ເນາະ ເນາະ. ເອົາ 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 ຄານມາຄືໝານີ້ແຫຼະ ຄານ ຫຼາຍ ເຈັດ. ສາຍໃຫຍ່ເລີຍ. ເອົາໄວ້ເນາະ ເຫຼືອກະເອົາ ແບ່ງໄວ້ກິນ ຍັງເຫຼືອກະເນາະ. ເພິ່ນບອກມາແບບນີ້ເດີພີ່ນ້ອງເດີ. ຄືວ່າກ້ຽງເບິດບໍ່ມື້ນີ້? ຄືວ່າກ້ຽງເບິດແລ້ວບໍ່? ໝົດແລ້ວບໍ່ ຂອງຂາຍເຈົ້າກະ ຍັງຢູ່ໃນກ່ອງໂຟມ. ກະຢ່າດອກນະ ມັນຍັງບໍ່ທັນຍ່າງນະເນາະ ອັນຍ່າງນີ້ແຫຼະເນາະ. ອັນຍ່າງນີ້ໝົດແລ້ວ ໝົດແລ້ວ ຂ້ອຍກໍ ໝົດຄລິບນີ້ກະປັນກັນ ນີ້ບໍ່ວັນກະໝົດເລີຍ ເຮັດໃໝ່ ເຮັດໃໝ່ ເຮັດຂອງຂາຍໃໝ່. ປັນນ້ອງດາວ ແລ້ວກະຊິແບ່ງ ນ້ອງດາວທີ່ມາເອົາມື້ອື່ນ. ເຮົາອີ່ມອ້ອມມານະກັນພີ່ນ້ອງເອີຍ. ລຸຍແຕ່ຂະໜົມ ລຸຍແຕ່ຂະໜົມໂລດນະ. ໂອເຄເດີຈ້າ ຄລິບນີ້ກະຊິໄດ້ລາເດີ ຂອບຄຸນຫຼາຍເດີຈ້າ. ເດີນທາງນີ້ ເດີນທາງນີ້ ຫຼາຍ ເດີ ຂໍໃຫ້ມີສຸຂະພາບຮ່າງກາຍແຂງແຮງເດີ. ໂອ້ຍ ລືມກົດກ້ອງໄປກິນ ບໍ່ ກະໜ້າໂຕມາແລ້ວ ມັນຢຸດເອງບາດນີ້ ລືມກົດກ້ອງໄປກິນ. ອຸດສ່າເວົ້າຢູ່ພີ່ນ້ອງເອີຍ ເດັກໆ ຫົວຂ້ອຍເລີຍ ລືມແທ້ລືມວ່າ. ເອົາ ຖ່າຍອີກຊັ້ນ ກິນເດັກໆ ກິນ. ນີ້ບໍ່ເດັກໆ ບາດນີ້ ຮະ ວ່າແຕ່ກອກສະຫວັນນີ້ແຊບ ກິນຮ້ອນໆ. ເອີ ຮ້ອນໆ ແຊບໆ. ເພິ່ນກິນແຕ່ເທື່ອລະມັນເຢັນແລ້ວ. ມັນເຢັນແລ້ວ. ໃຫ້ເພິ່ນກິນຮ້ອນ ໆ ຮ້ອນໆ ແມ່ມັນຈັ່ງແຊບເນາະ ອົດເນາະ. ໂອ້ຍ ໂຕອີ່ມພີ່ນ້ອງເອີຍ. ມັນເຮັດສະເພາະມັນຂອງ ເພິ່ນຄຽດພໍເພິ່ນວ່າ. ເອົາ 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 ເອົາແມ່ ເອົາແມ່. ມືດແດ່ເດີ. ເອົາແຕ່ໃຈເດີ ພໍ່ມາແລ້ວເດີ. ຢ່າລາວແຫຼະ ເມືອກະອາບນ້ຳຢູ່ບໍ່ນີ້ອົດ. ອາບແລ້ວ ພໍ່ ອາບນ້ຳອາບໃນແລ້ວເນາະ ເມືອກະເນາະ. ອາບນ້ຳໃຫ້ພໍ່ລູກເດີ. ເຮົາພີ່ນ້ອງເອີຍ. ຢູ່ນຳເຮົາໝົດມື້ເວັນ ບໍ່ໄດ້ເອີ້ນເຮົາແມ່ ແມ່ໃດ ມີແຕ່ເປາະ ເປາະ ເອີ້ນຫາພໍ່. ແລ່ນອອກມານອກກໍເປາະ ເປາະ ຮະ ຮະ ເຮັດເລີໆ ມາແລ້ວກໍເຫັນຂະໜົມເລີຍຊີ້ປັບໂລດເນາະ ແມ່ນະ ຍັງບໍ່ໄດ້ຂາຍເຄື່ອງຊ້ຳ. ເອີ ມາ ກໍເອີ້ນຫຼາໆເລີຍ. ເອີ ມຶງບໍ່ຕ້ອງມາບືບ້າໆ ວ່າກູຍັງບໍ່ໄດ້ຂາຍວ່າ. ຕາໄພຍັງບໍ່ໄດ້ດັງ ຊື້ຂະໜົມແລ້ວ. ຮະ? ຕາໄພຍັງບໍ່ໄດ້ດັງ. ເອີ ເພິ່ນຊື້ຂະໜົມແລ້ວ ອໍໂຕ້ໄດ້ໃດ ການຕະຫຼາດ. ມັນບໍ່ໄດ້ປີ້ງຊ້ຳແມ່ຫະ. ຫົວໂຈກໄດ້ນີ້ ຫົວໂຈກຢູ່ໃນແກ້ງ ເດັກນ້ອຍນັ້ນນີ້ ກຽດແລ້ວ. ມັນຮູ້ນະ ກຽດລາຍການລົງແລ້ວ. ແລ້ວເປັບຊີມັນຍັງ ເອົາເນາະ. ລາວກໍຮູ້ ເອີຍ ລາວກໍຮູ້ເລື່ອງນັ້ນແຫຼະ. ຜ່ານໄປຄືໝາ ເລີຍ. ຄລິບນີ້ກໍຕ້ອງຂອບຄຸນຫຼາຍໆ ໃຈດີຫຼາຍໆ ຈ້າ ຂໍໃຫ້ຮ່ຳໃຫ້ລວຍ ຂອບຄຸນຫຼາຍໆ ທີ່ອຸດໜູນ. ລາໄປແລ້ວຈ້າ ຄລິບນີ້. ລາອີກແລ້ວບໍ່? ເອີ ລາເລີຍບາດນີ້. ລາແທ້ບໍ່? ລາແທ້ເດ້ ບາດນີ້ບໍ່ແມ່ນລາເດ້. ລືມຕະກີ້ຫັ້ນ ລືມກົດ ລືມແທ້ລືມວ່າ. ເພິ່ນຈະເຂົ້າແລ້ວ ຫິວ ຫິວ. ໄດ້ແລ້ວບໍ່ຄລິບນະ? ໄດ້ແລ້ວ ໄດ້ແລ້ວບໍ່? ນິດດຽວ ພຽງນິດດຽວກໍໄປຖ່າຍແລ້ວ. ຂອບມົກຂອບໃຈຜູ້ຫຼັກຜູ້ໃຫຍ່ເພິ່ນຫຼາຍໆ ທາງເມືອງນອກເດີພີ່ນ້ອງເດີ. ຖ່າຍຄລິບຢູ່ນະ ດຽວເບິ່ງໃຫ້. ປ້າ ຂະໜົມເຮົາ ໂອ້ ເກັ່ງໆ ນ້ອຍກິນຈົນເບິດຖາດເລີຍ. ເຫຼືອແຕ່ນີ້ ໃສ່ຖົງໃຫ້ເຂົາເຈົ້າແດ່ເນາະ ໃສ່ຖົງໃຫ້. ເອົາຂະໜົມເນາະ ໃຫ້ລູກເຮົາໃສ່ຈານໃສ່ຖ້ວຍເອົາ. ເອົາ ຕູດໄກ່ກັບປີກໄກ່ ເອີ ເອົາ ມາອີກແລ້ວວະ. ທານເລີຍໝໍນະພີ່ນ້ອງ. ລວຍເພື່ອນກໍແຊບ ລວຍເພື່ອນນີ້ແຊບສຸດ. ລຸກແມ່ ລຸກແມ່ ບໍ່ລຸກ ລຸກແມ່. ຄຽດລະ ຄຽດລະ. ບ້າ ຟັງພໍ່ຫຼືຟັງແມ່? ໄປແລ້ວພີ່ນ້ອງ ແບັກກັນໝົດລະ. ຢາກຕັດຄໍບໍ່ນີ້? ຕຳ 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 ຕຳ. ຄຽດພໍ່. ເອົາ ເອົາ ເອີຍ ຕ້ອງມືເອົາ. ຕອນເວັນເລີຍ. ເອົາ ຫຼັງຈາກກິນແລ້ວພີ່ນ້ອງ ຮຽບຮ້ອຍ ແມ່ເຖົ້ານ້ອຍກໍຈັດການ. ອີ່ມແລ້ວບໍ່ເດັກໆ? ອີ່ມແລ້ວ. ນ້ອງບອນ ບໍ່ ບອນເລີຍ. ອີ່ມແລ້ວ. ອ້າວ ອີ່ມແລ້ວບໍ່ເຮີ້ຍ? ໂຕອັນນີ້ຂອງນ້ອງດາວເດີ ແບ່ງໃຫ້ເດີ. ອັນນີ້ຂອງອ້ນນ້ອຍ ອັນນີ້ກະເອົາດາວຂອງ ເອົາໃສ່ຖົງລູກ ໃສ່ຖົງ ຂອງນາງທອງເອົາໄປກິນ ເອົາ. ແບ່ງກັນແລ້ວ ເຫຼືອພີ່ນ້ອງ ແບ່ງກັນ ເຮົາກໍໃສ່ຖົງອັນນີ້. ກິນເຂົ້າອີ່ມນ້ຳ ອັນນີ້ກໍໃຫ້ເຈ້ໆ ລາວກິນຢູ່ຫ້ອງອັນນັ້ນ ທີ່ທຳງານເຮັດວຽກເຮັດຫຍັງເນາະ. ເອົາຖິ້ມເອົາໄວ້ຄືນເດີ ເຮົາບໍ່ມີຄົນກິນຂີ້ນີ້ພີ່ນ້ອງເອີຍ. ເຮົາກໍຫາຖົງມາໃສ່ຄືກັນແລ້ວ ເຮົາກໍໄດ້. ອັນນັ້ນນາງດາວກັບລ້າງຖ້ວຍໃສ່ກັນແລ້ວ ເອົາເມືອເດີດາວເດີລູກເດີ. ເມືອເນາະ. ເຮົາຊິມາສົ່ງດອກ. ເອີ ເຮົາຊິມາສົ່ງດອກ ບໍ່ຍາກດອກ ໄປເປີດ ມີຄົນມາສົ່ງດອກ ບໍ່ຍາກ. ເອົາໂລດ ເກັບເອົາ ເກັບເອົາ. ເນາະ ເອົາ ອົ້ນກະເອົາໃສ່ຖົງເດີ ອົ້ນເດີ. ນີ້ກະເອົາຂອງນາງອົ້ນ ອັນນີ້ກະ ຖົງນາງອົ້ນແລ້ວ ເຫັນໄໝ ເກັບໃສ່ກັນ. ມັນເກັບໃສ່ຖົງກໍຫາກັນ ມັນເກັບໃສ່ໃຫ້ດອກ. ໄປນີ້ບໍ່ອົ້ນ? ໄປນີ້ເລີຍບໍ່? ໂອເຄ ນີ້ກໍ ເອີ ເອົາກ່ອນເນາະ ຮຽນໜັງສືເນາະ. ມື້ອື່ນພັກ ມື້ອື່ນພັກ ພັກໂຮງຮຽນບໍ່ມື້ອື່ນ? ພັກກໍຕື່ນມາກໍເຮົາກໍເອົາອັນນີ້ແຫຼະປ້ອນລູກ ສູ່ລູກສູ່ເຕົ້າກິນ ກິນປີ້ງກິນຈາມ ຕົວເອງຂາຍແດ່ ຊື້ນຳແດ່ເນາະ ສາວນ້ອຍ. ແມ່ນ ແນວມາແລ້ວ ເຮົາກໍຢ້ານລູກເບື່ອກິນຈາມ ແມ່ນແຫຼະໂຕ ອົດໄດ້ກິນໄດ້ ແຕ່ຢ້ານລູກມັນເບື່ອຫັ້ນນະ. ແຕ່ອັນເດີມໆເກົ່າໆ. ແມ່ນ ຢ້ານເຂົາເຈົ້າເບື່ອເຂົາອີກ. ຮະ ເບື່ອບໍ່ບອນ? ວ່າໄດ້ເກາະ ເບື່ອແລ້ວກິນແຕ່ຈາມເນາະມັນ. ເບື່ອແລ້ວກິນແຕ່ຈາມ ລູກກໍໄດ້ ພີ່ນ້ອງເອີຍ ຕາຍແຫຼະ. ແຍກໃຫ້ເດີ ນີ້ ອັນຂອງອົ້ນນ້ອຍ. ເຫັນແລ້ວໄດ້ພີ່ນ້ອງເອີຍ ຄົນລະເບື່ອແລ້ວກິນແຕ່ຈາມ. ອີທອງນີ້ເບື່ອບໍ່? ມຶງກໍໄດ້ກິນແຕ່ອັນໄສ້ກອກກັບໄຂ່ລູກບໍ່? ບໍ່ມີເບື່ອເນາະທອງເນາະ ຄັນແນວມີກິນເນາະທອງເນາະ. ຄັນແນວມີກິນມີຫຍັງເນາະ. ແຕ່ລູກຂ້ອຍແລ້ວເບື່ອວ່າຊັ້ນ. ອັນນີ້ອັນດິບເດີ. ແຍກໃຫ້ແລ້ວ ອັນດິບບໍ່ປີ້ງ ໃຫ້ເຈ້ໆກິນມື້ອື່ນເຊົ້າ. ເຮີ້ຍ ເຈົ້າກໍໄປລອງສູ່ໝູ່ສູ່ຄູ່ກິນແດ່ນີ້ຫະ ບາງຢ່າງວ່າເຂົາເຈົ້າສົນໃຈແລ້ວສັ່ງເລີຍ. ສັ່ງນຳມາ ເຂົາສັ່ງນຳພໍ່ເຖົ້າ. ຫິ້ວເອົາໄປເຂົາເນາະ. ອຸ່ນນ້ອຍເດີ ນີ້ເດີ ລາວຂາຍສອງຂໍ້ນີ້ 10 ພັນນີ້ ໄມ້ 10 ພັນ ລອງເອົາໄປເຂົາຊິມ ແລ້ວກໍເອົາຊິມ ເອົາໃສ່ຂີງໃສ່ ອ້າວ ແຈ່ວເກືອເນາະ ບໍ່ໄດ້ມາຄຸໃສ່ໃນກະໂຕກ ເອົາອີກໃໝ່ກໍໄດ້ນະ ແຈ່ວເກືອອັນນີ້ ນ້ອງດາວກໍມາຮອດເຮືອນແລ້ວພີ່ນ້ອງ ອັນນີ້ຄືເຮືອນນ້ອງດາວເດີພີ່ນ້ອງເດີ ເຮືອນພໍ່ເຖົ້າແມ່ເຖົ້າ ເພິ່ນນະມາຢູ່ກັບພໍ່ເຖົ້າແມ່ເຖົ້າ ຢູ່ກັບຕາກັບຍາຍ ໄດ້ແນວຢາກແນວກິນມາສູ່ອັນຕາກັບຍາຍກິນພີ່ນ້ອງ ອັນນະ ພໍ່ເຖົ້າເຈົ້ານະໄປເຮັດວຽກແມ່ນບໍ່ ກາງຄືນນະ ສະອ້ນເມືອກ່ອນເດີບັດນີ້ເດີ ເມືອກ່ອນພີ່ນ້ອງເອີຍ. ກໍບໍ່ໄດ້ໄກພີ່ນ້ອງເອີຍ ຈາກຮ້ານມານີ້ ເຮືອນນ້ອງດາວກໍຢູ່ຫັ້ນເນາະ ນີ້ແນມໄປກໍເຫັນດອກໄຟຮ້ານເຮົາ ເຫັນບໍ່ ດອກໄຟຮ້ານເຮົາເດ້ນະພີ່ນ້ອງ. ປາ ຂີ້ປົ່ງ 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 ຂີ້ຝຸ່ນພີ່ນ້ອງ ຂຶ້ນທາງນີ້. ນ້ອງບອນກໍຖ້າແມ່ຢູ່ຮ້ານ ເໝັນຢາງພາລາເດ້ ຈະມາເໝັນແບບນີ້ ກ້ອງບໍ່ໂຟກັສເລີຍ ໄປລູກໄປ ຍໍມາກ່ອງໂຟມ. ໂອ້ຍເນາະ ເອົາມາຕັ້ງກ່ອນກ່ອງໂຟມຫັ້ນ ຂຶ້ນນຳເລີຍ ເອີ ຂຶ້ນນຳເລີຍກໍຂຶ້ນ ແກ້ວນ້ຳແມ່ນະ ປະຫັ້ນນະ ຖືກ່ອງໂຟມໃຫ້ຂ້ອຍເດີພີ່ນ້ອງ ນ້ອງບອນ ມືດແຮງ ໄປ ບາດນີ້. ເອົາ ໂອນກໍມາຮອດເຮືອນຮອດຊານແລ້ວ ໂອນກໍຊິຫາອາບນ້ຳອາບໃນເດີພີ່ນ້ອງເດີ ຄລິບນີ້ກໍລາໄປກ່ອນ ພໍ້ກັນຄລິບໜ້າ ສະບາຍດີ ບາຍບາຍ.